ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະນຳພາບັນດາທ່ານມາຮູ້ຈັກກ່ຽວກັບ 10 ປະເທດຕົ້ນໆ ທີ່ມີພະລັງງານນ້ຳມັນສຳຮອງຫຼາຍທີ່ສຸດໃນໂລກ, ທ່ານຜູ້ຊົມ. ເຊິ່ງຈະປະກອບມີປະເທດໃດໃນນັ້ນ, ເຮົາລອງມາຕິດຕາມຮັບຊົມຮັບຟັງນຳກັນເລີຍ, ທ່ານຜູ້ຊົມ. ອັນດັບທີໜຶ່ງ ສຳລັບປະເທດທີ່ມີພະລັງງານນ້ຳມັນສຳຮອງຫຼາຍທີ່ສຸດໃນໂລກນັ້ນ ກໍໄດ້ແກ່ປະເທດເວເນຊູເອລານັ້ນເອງ, ທ່ານຜູ້ຊົມ. ເຊິ່ງມີພະລັງງານນ້ຳມັນສຳຮອງສູງເຖິງ 330,000 ລ້ານບາເຣວ, ທ່ານຜູ້ຊົມ. ສ່ວນວ່າປະເທດທີສອງນັ້ນກໍໄດ້ແກ່ປະເທດຊາອຸດີອາຣາເບຍ. ປະເທດຊາອຸດີອາຣາເບຍນັ້ນມີພະລັງງານນ້ຳມັນສຳຮອງສູງເຖິງ 267,000 ລ້ານບາເຣວ, ທ່ານຜູ້ຊົມ. ປະເທດທີສາມໄດ້ແກ່ປະເທດແຄນາດາ, ເຊິ່ງເປັນປະເທດທີ່ຕິດກັບສະຫະລັດອາເມລິການັ້ນເອງ. ປະເທດແຄນາດາມີພະລັງງານນ້ຳມັນສຳຮອງປະມານຢູ່ 168,000 ລ້ານບາເຣວ. ປະເທດທີສີ່ທີ່ມີພະລັງງານນ້ຳມັນສຳຮອງຫຼາຍທີ່ສຸດໃນໂລກ. ປະເທດທີສີ່ນັ້ນກໍໄດ້ແກ່ປະເທດອີຣານນັ້ນເອງ, ທ່ານຜູ້ຊົມ. ເຊິ່ງປະເທດອີຣານນັ້ນກໍມີພະລັງງານນ້ຳມັນສຳຮອງປະມານຢູ່ 158,000 ລ້ານບາເຣວ. ຖືເປັນປະເທດທີ່ມີພະລັງງານນ້ຳມັນສຳຮອງລາຍໃຫຍ່ອັນດັບໜຶ່ງໃນພູມິພາກຕາເວັນອອກກາງ. ປະເທດທີຫ້າທີ່ມີພະລັງງານນ້ຳມັນສຳຮອງຫຼາຍທີ່ສຸດໃນໂລກກໍໄດ້ແກ່ປະເທດອີຣັກນັ້ນເອງ. ເຊິ່ງປະເທດອີຣັກນັ້ນມີພະລັງງານນ້ຳມັນສຳຮອງສູງເຖິງ 145,000 ລ້ານບາເຣວ, ທ່ານຜູ້ຊົມ. ແລະ ໃນອະດີດທີ່ຜ່ານມານັ້ນ, ສະຫະລັດອາເມລິກາກໍໄດ້ເຂົ້າໄປຮຸກຮານປະເທດອີຣັກ, ທັງນີ້ກໍເພື່ອຕ້ອງການເອົາຊັບພະຍາກອນ ຫຼືວ່າກອບໂກຍເອົາພະລັງງານນ້ຳມັນສຳຮອງຂອງອີຣັກນັ້ນເອງ, ທ່ານຜູ້ຊົມ. ປະເທດທີຫົກທີ່ມີພະລັງງານນ້ຳມັນສຳຮອງຫຼາຍເປັນອັນດັບຫົກຂອງໂລກນັ້ນ ກໍໄດ້ແກ່ປະເທດຄູເວດ. ເຊິ່ງປະເທດຄູເວດນັ້ນມີພະລັງງານນ້ຳມັນສຳຮອງສູງເຖິງ 101,000 ລ້ານບາເຣວ, ທ່ານຜູ້ຊົມ. ກໍຖືວ່າເປັນອີກປະເທດໜຶ່ງທີ່ມີພະລັງງານນ້ຳມັນສຳຮອງຫຼາຍເປັນອັນດັບຕົ້ນໆຂອງໂລກ. ປະເທດທີເຈັດ, ສຳລັບປະເທດທີ່ມີພະລັງງານນ້ຳມັນສຳຮອງຫຼາຍເປັນອັນດັບເຈັດຂອງໂລກນັ້ນ ກໍໄດ້ແກ່ United Arab Emirates ຫຼືວ່າ UAE ນັ້ນເອງ, ທ່ານຜູ້ຊົມ. ເຊິ່ງ UAE ນັ້ນກໍມີພະລັງງານນ້ຳມັນສຳຮອງສູງເຖິງ 98,000 ລ້ານບາເຣວ, ທ່ານຜູ້ຊົມ. ປະເທດທີແປດ, ສຳລັບປະເທດທີ່ມີພະລັງງານນ້ຳມັນສຳຮອງເປັນອັນດັບແປດຂອງໂລກນັ້ນ ກໍຄົງຈະໜີບໍ່ພົ້ນປະເທດຣັດເຊຍນັ້ນເອງ, ທ່ານຜູ້ຊົມ. ປະເທດຣັດເຊຍນັ້ນມີພະລັງງານນ້ຳມັນສຳຮອງຫຼາຍເຖິງ 80 ລ້ານລ້ານບາເຣວ, ທ່ານຜູ້ຊົມ. ຖືວ່າເປັນອັນດັບຕົ້ນໆຂອງໂລກກໍວ່າໄດ້, ທ່ານຜູ້ຊົມ. ປະເທດທີເກົ້າ, ສຳລັບປະເທດທີເກົ້າທີ່ມີພະລັງງານນ້ຳມັນສຳຮອງຫຼາຍນັ້ນ ກໍໄດ້ແກ່ປະເທດລີເບຍນັ້ນເອງ. ເຊິ່ງປະເທດລີເບຍນັ້ນກໍເປັນອີກປະເທດໜຶ່ງທີ່ມີພະລັງງານນ້ຳມັນສຳຮອງຫຼາຍເປັນອັນດັບຕົ້ນໆຂອງໂລກ ແລະ ປະເທດລີເບຍເອງກໍຕັ້ງຢູ່ໃນທະວີບແອຟຣິກາ. ຄັ້ງໜຶ່ງໃນອະດີດຜ່ານມານັ້ນ, ອາເມລິກາກໍໄດ້ເຄີຍເຂົ້າໄປປຸ້ນສະດົມເອົານ້ຳມັນ ແລະ ກໍຄຳຂອງປະເທດລີເບຍແບບໜ້າຕາດ້ານໆມາແລ້ວ, ທ່ານຜູ້ຊົມ. ສ່ວນວ່າປະເທດທີ 10 ນັ້ນກໍໄດ້ແກ່ປະເທດສະຫະລັດອາເມລິການັ້ນເອງ, ທ່ານຜູ້ຊົມ. ສະຫະລັດອາເມລິກາມີປະລິມານນ້ຳມັນສຳຮອງປະມານຢູ່ 47 ລ້ານລ້ານບາເຣວ, ທ່ານຜູ້ຊົມ. ຖືວ່າຫຼາຍເປັນອັນດັບ 10 ຂອງໂລກກໍວ່າໄດ້. ແຕ່ນ້ຳມັນທີ່ສະຫະລັດອາເມລິກາມີນັ້ນ ກໍຍັງບໍ່ພຽງພໍກັບຄວາມຮຽກຮ້ອງຕ້ອງການຂອງອາເມລິກາຢູ່, ໂດຍສະເພາະການຊົມໃຊ້ພາຍໃນປະເທດໃນໄລຍະຍາວນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ, ເວລານີ້ພວກເຮົາຈຶ່ງເຫັນອາເມລິການັ້ນທ່ຽວອອກໄປຫາປຸ້ນສະດົມເອົານ້ຳມັນປະເທດນັ້ນປະເທດນີ້ມາເປັນຂອງຕົນເອງຢູ່ຕະຫຼອດເວລາ, ທ່ານຜູ້ຊົມ. ແລະ ລ່າສຸດອາເມລິກາເອງກໍໄດ້ມາປຸ້ນເອົານ້ຳມັນຂອງປະເທດເວເນຊູເອລາແບບໜ້າຕາດ້ານໆເລີຍ, ທ່ານຜູ້ຊົມ. ນອກຈາກ 10 ປະເທດທີ່ກ່າວມາຂ້າງຕົ້ນນັ້ນແລ້ວ, ກໍຍັງມີປະເທດທີ່ມີນ້ຳມັນຫຼາຍເປັນອັນດັບຕົ້ນໆຂອງໂລກ, ອັນໄດ້ແກ່ປະເທດໄນຈີເຣຍ, ປະເທດຄາຊັກສະຖານ, ຈີນ, ກາຕາ, ແລະ ກໍຍັງມີອີກຫຼາຍປະເທດ, ທ່ານຜູ້ຊົມ, ທີ່ມີພະລັງງານນ້ຳມັນສຳຮອງໃນປະເທດຂອງຕົນເອງນັ້ນ. ລ່າສຸດປະເທດຫວຽດນາມນັ້ນກໍສາມາດຄົ້ນພົບພະລັງງານນ້ຳມັນສຳຮອງຫຼາຍເປັນອັນດັບຕົ້ນໆຂອງທະວີບອາຊີ ຫຼືວ່າຫຼາຍເປັນອັນດັບຕົ້ນໆຂອງອາຊີອາຄະເນຂອງພວກເຮົາ, ທ່ານຜູ້ຊົມ. ຄາດກັນວ່າໃນອະນາຄົດອັນໃກ້ນີ້ ຫວຽດນາມຈະຂຸດຄົ້ນເອົານ້ຳມັນດັ່ງກ່າວນັ້ນອອກມານຳໃຊ້ ແລະ ພັດທະນາປະເທດຂອງຕົນເອງໃຫ້ຈະເລີນຮຸ່ງເຮືອງຫຼາຍກວ່າເກົ່າຢ່າງແນ່ນອນ, ທ່ານຜູ້ຊົມ. ອັນນັ້ນຄືຂ້າພະເຈົ້າໄດ້ນຳເອົາລາຍຊື່ 10 ປະເທດທີ່ມີພະລັງງານນ້ຳມັນສຳຮອງຫຼາຍກວ່າໝູ່ໃນໂລກ ມາເລົ່າມາເວົ້າໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ທ່ານຜູ້ຊົມ. ແລະ ເມື່ອພວກເຮົາເຫັນລາຍຊື່ບັນດາປະເທດທີ່ມີພະລັງງານນ້ຳມັນສຳຮອງຫຼາຍເປັນອັນດັບຕົ້ນໆຂອງໂລກເຫຼົ່ານີ້ແລ້ວ, ມັນກໍບໍ່ແປກ, ທ່ານຜູ້ຊົມ, ທີ່ສະຫະລັດອາເມລິການັ້ນຕ້ອງການເຂົ້າໄປຍຶດຄອງ ແລະ ກອບໂກຍເອົາຊັບພະຍາກອນທຳມະຊາດຂອງປະເທດເຫຼົ່ານີ້, ໂດຍສະເພາະແມ່ນພະລັງງານນ້ຳມັນນັ້ນ ມາເປັນຂອງຕົນເອງໃຫ້ໄດ້, ບໍ່ວ່າຈະເຮັດດ້ວຍວິທີໃດກໍຕາມ ທ່ານຜູ້ຊົມ. ເພາະນ້ຳມັນນັ້ນຖືວ່າເປັນອີກປັດໄຈໜຶ່ງທີ່ສຳຄັນໃນການຄອບຄອງໂລກຂອງສະຫະລັດອາເມລິການັ້ນເອງ. ດັ່ງທີ່ຂ້າພະເຈົ້າເຄີຍໄດ້ກ່າວໄວ້ໃນວິດີໂອກ່ອນໆແລ້ວວ່າ, ຖ້າຫາກວ່າຢາກຄອບຄອງໂລກໄດ້ນັ້ນ, ອາເມລິກາ ຫຼືວ່າປະເທດອື່ນໆ ຕ້ອງສາມາດຄອບຄອງສາມສິ່ງນີ້ໃຫ້ໄດ້ເສຍກ່ອນ ທ່ານຜູ້ຊົມ. ນັ້ນກໍຄືອາຫານ, ພະລັງງານ ແລະ ເງິນຕານັ້ນເອງ ທ່ານຜູ້ຊົມ. ເພາະສະນັ້ນ ອາເມລິກາຈຶ່ງພະຍາຍາມເຮັດທຸກວິທີທາງເພື່ອໃຫ້ໄດ້ຊັບພະຍາກອນເຫຼົ່ານີ້ມາຄອບຄອງນັ້ນເອງ ທ່ານຜູ້ຊົມ. ສະບາຍດີ.